ຊີວິດຂອງຄົນເຮົາປົກປ້ອງໄດ້ດ້ວຍວັກຊີນ. ພະຍາດຄໍຕີບແມ່ນຫຍັງ? ພະຍາດຄໍຕີບເປັນພະຍາດທີ່ຮ້າຍແຮງທີ່ເກີດຈາກເຊື້ອຈຸລິນຊີ ໂດຍຕິດຕໍ່ຜ່ານການໄອ, ຈາມ ແລະ ສຳຜັດໂດຍກົງ. ສ່ວນຫຼາຍແມ່ນແຜ່ຂະຫຍາຍໃນກຸ່ມຄົນທີ່ບໍ່ມີພູມຄຸ້ມກັນ. ພະຍາດຄໍຕີບຈະມີຜົນກະທົບຕໍ່ຄໍ ແລະ ລະບົບຫາຍໃຈ. ມັນເຮັດໃຫ້ເປັນໄຂ້, ເຈັບຄໍ, ຄໍໄຄບວມ ແລະ ຫາຍໃຈຍາກ. ພະຍາດຄໍຕີບຍັງສາມາດເຮັດໃຫ້ເກີດພະຍາດທາງເດີນຫາຍໃຈ, ມີຜົນກະທົບຕໍ່ຫົວໃຈ, ທຳລາຍເສັ້ນປະສາດ, ທຳລາຍໝາກໄຂ່ຫຼັງ ແລະ ໜັກກວ່ານັ້ນແມ່ນເຮັດໃຫ້ເສຍຊີວິດໄດ້. ພະຍາດນີ້ອັນຕະລາຍທີ່ສຸດສຳລັບເດັກອ່ອນ ແລະ ເດັກນ້ອຍອາຍຸຕ່ຳກວ່າ 5 ປີ. ຂ່າວດີແມ່ນເຮົາສາມາດປ້ອງກັນພະຍາດນີ້ໄດ້ດ້ວຍວັກຊີນ ແລະ ສາມາດປິ່ນປົວໄດ້ດ້ວຍຢາຕ້ານເຊື້ອ. ຖ້າທ່ານພົບເຫັນຜູ້ໃດທີ່ເປັນໄຂ້, ຄໍໄຄບວມ ແລະ ຫາຍໃຈຍາກ, ລາວອາດຈະເປັນພະຍາດຄໍຕີບ. ສະນັ້ນໃຫ້ທ່ານແຈ້ງໃຫ້ແພດຮັບຮູ້ດ່ວນ. ຮັບວັກຊີນໃຫ້ຄົບຕາມຕາຕະລາງວັກຊີນກັນພະຍາດແຫ່ງຊາດ ແມ່ນສາມາດປ້ອງກັນພະຍາດນີ້ໄດ້. ສະນັ້ນ, ທ່ານຕ້ອງໄດ້ພາລູກຫຼານໄປຮັບວັກຊີນກັນພະຍາດຄໍຕີບຕອນທີ່ເດັກອາຍຸ 6 ອາທິດ, 10 ອາທິດ ແລະ 14 ອາທິດ. ສັກວັກຊີນປ້ອງກັນພະຍາດຄໍຕີບເປັນຂອງຂວັນທາງສຸຂະພາບໃຫ້ແກ່ລູກຫຼານ, ຄົນໃນຄອບຄົວ ແລະ ຄົນອ້ອມຂ້າງຂອງທ່ານ ເພື່ອອະນາຄົດທີ່ສົດໃສ ແລະ ປອດໄພ.